ໄປໝົດແລ້ວເຂົາ ເຫຼືອແຕ່ພໍ່ແລ້ວ. ໂດຍ ດີແລ້ວ ຢ່າພາໄປເນາະ ເບິ່ງລູກເບິ່ງຫຼານນີ້ແລ້ວ. ໄດ້ເຮືອນງາມແລ້ວ ຢູ່ດົນໆແດ່ເນາະ ວ່າໃດກໍໄດ້. ພໍ່ບໍ່ໄດ້ງ່າຍແລ້ວພໍ່. ໂດຍ. ຍັງຈະຫາເມຍອີກຜູ້ໜຶ່ງ. ອ້າວ ຄັກແລ້ວບັດນີ້. ທຳແລ້ວ ທຳມະດາເດີເນາະ. ຄົນລະ 25 ໂລ. ດຽວປົດເກີບກ່ອນ. ບໍ່ຕ່າງກັບເຮືອນພັນເລີຍ ຄືຄຸມກຸ້ມ. ທະເລທັງຫົວທັງສອບທັງ. ນີ້ແຫຼະນີ້. ຕັ້ງໄວ້ບໍ່? ຕັ້ງໄວ້. ມີປາປອງບໍ່? ໂອ້ ຄົນມັກປະຕູເດ້ນີ້ນະ. ທີ່ຂາດບໍ່ໄດ້ຄືນົມ. ມັກແນວມັກເອີຍເນາະ. ເຊັ່ນນົມນອນ. ເຊັ່ນນົມນອນ ກິນນົມນອນວ່າຊັ້ນປະຕູ. ໂອ້ ຄັກຫຼາຍ ຄັກຫຼາຍ. ເຮືອນລາວນີ້ຍັງແຕ່ເຮືອນຄົວເນາະ ໝູ່ນີ້ເນາະ. ເດ້ ເຮືອນຄົວພຸ້ນເດ້ ເຮືອນໂຕເກົ່ານີ້. ບໍ່ ແມ່ນ ເຮືອນຄົວ. ເອົາຕົວະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກະມາຕູ້ໂຈຍ ພີ່ນ້ອງເອີຍເນາະ. ປາດ ເຂົາແຊນໜັງຢູ່ນະ ແລ້ວກໍເຂົ້າໄປແທງແຕ່ຕົວຫຼັງເບົາແຊນ. ສະບາຍດີເດີເນາະ ສະບາຍດີ ສະບາຍດີ. ໂອ້ ແຕ່ອັນນັ້ນມາກໍບໍ່ໄດ້ປົດເລີຍບໍ່? ບໍ່ໄດ້ປົດ. ຍັງເຫຼືອເບິດສອງອັນບໍ່ປະຕູ? ຍັງເຫຼືອເບິດສອງອັນຄືເກົ່າບໍ່ ແວ່ນຕານະ? ມັນໄປກ້ານໄປເຍືອງເດ້. ກ້ານໄປເຍືອງກໍລາງເທື່ອກໍປົດ ລາງເທື່ອກໍບໍ່ໄດ້ປົດ. ແທນບ່າວທອງສາຍເພິ່ນໄປໃສເກາະ? ເພິ່ນໄປຫາຮັບຈ້າງ ໄປພຸ້ນ. ບ້ານມັນ ບ້ານເກາະ? ສາຍພົນ. ສາຍພົນ. ບ່າວທອງສາຍມາໃສວະ? ຫຼົງແລ້ວພີ່ນ້ອງເອີຍເນາະ ບ່າວສາຍພົນ. ບ່າວສາຍພົນ. ເພິ່ນໄປຮັບຈ້າງຫຍັງເກາະ? ໄປຂຸດມັນເຂົາ. ຂຸດມັນ. ວັນລະແສນ ເຈົ້າເຮັດໄດ້ກໍເຮັດ ບໍ່ໄດ້ກໍວັນໜຶ່ງ 20,000 ກໍມີ ເຂົາໃຫ້. ເຈົ້າຂຸດໄດ້. ເບັດຈັ່ງໃດກໍ ເຮົາເຂົ້ານ້ຳນີ້ເຮົາຖືໄປເອງບໍ່ ຫຼືວ່າແນວໃດ? ກິນເທື່ອກໍກິນນຳເຂົາ ເທື່ອ ນອນຢູ່ພຸ້ນເລີຍນະ ເນາະ. ເທື່ອມັນຊານ ມັນເອົາເຂົ້າສານແຕ່ພີ້ຖືໄປ. ໂດຍ. ມັນເອົາເຂົ້າສຸກພີ້ກໍມີ. ມັນບໍ່ຢາກກິນເຂົ້ານຳໝູ່ ຈັ່ງໃດເຈົ້າວ່າ. ເອົ້າ. ກິນເຮືອນໝູ່ ມັນບໍ່ເຂົ້າ ກິນເຂົ້າເອງແຊບ. ໂອ້ ໂດຍ ໂດຍ. ແລ້ວເຈົ້າຢູ່ວ່າ ໄປນຳໝູ່ກໍກິນນຳໝູ່ກໍໄດ້ ເຂົ້າ ເຂົາກໍໃຫ້ກິນດອກເຂົ້າ. ໂດຍ. ທາງປະຕູໄດ້ເຮັດວຽກເຮັດງານຫຍັງຊະຊຸມື້ນີ້? ບໍ່ໄດ້ເຮັດ. ມື້ກີ້ນີ້ມາແຕ່ໃສ ປະຕູ ມື້ກີ້ນີ້ຍ່າງມາ ມື້ກີ້ນີ້ນະ? ໄປເຮືອນຫຼັງນີ້. ໄປຫຼິ້ນນຳເພິ່ນບໍ່? ເບິ່ງກໍລາວແກະມະຂາມ. ໂດຍ. ລາວໃຫ້ມະຂາມ. ບໍ່ໄດ້ສານບໍ່ດຽວນີ້? ສານຕິບຂອງຕິບເຂົ້າບໍ່ດຽວນີ້? ບໍ່ສານ ແຕ່ເປັນໄອ້ສານ. ສານບໍ່ໄດ້. ເປັນໄອ້ນີ້ແມ່ນສານບໍ່ໄດ້. ຮະ? ເປັນໄອ້. ເປັນໄອ້ນີ້ແມ່ນສານບໍ່ໄດ້ເລີຍ. ເມື່ອຍ. ອໍ ເມື່ອຍ. ເປັນເມື່ອຍແລ້ວ ກໍເມື່ອຍ. ຕູ້ໂຈຍອາຍຸເທົ່າໃດແລ້ວນີ້? ຈັກປີແລ້ວປະຕູ? ຮອດ 70 ແລ້ວ. 70 ປີ. ອໍ ໝູ່ຄູ່ໃນບ້ານນີ້ຕາຍໝົດເລີຍນະ. ອ້າວ ໝູ່ລຸ້ນດຽວນີ້ນະ ວ່າຊັ້ນນະ. ໂດຍ. ເຫຼືອແຕ່ພໍ່ແລ້ວ. ອໍ ໝູ່ຄູ່ໄປໝົດແລ້ວເຂົາ ເຫຼືອແຕ່ພໍ່ແລ້ວ. ໂດຍ. ດີແລ້ວ ຢ່າພາໄປເນາະ ເບິ່ງລູກເບິ່ງຫຼານນີ້ແລ້ວ. ໄດ້ເຮືອນງາມແລ້ວ ຢູ່ດົນໆແດ່ເນາະ ວ່າໃດກໍໄດ້. ພໍ່ບໍ່ໄດ້ງ່າຍແລ້ວພໍ່. ໂດຍ. ຍັງຈະຫາເມຍອີກຜູ້ໜຶ່ງ. ອ້າວ ຄັກແລ້ວບັດນີ້. ທຳແລ້ວ ທຳມະດາເດີເນາະ. ມີຄົນໃນໃຈຢູ່ນະ ຈຶ່ງເວົ້າມານີ້ເນາະ. ຍັງມີເລີຍ. ເວົ້າໄປແລ້ວ. ກໍບໍ່ເວົ້າ ບໍ່ຮູ້ມ່ວນບໍ່ຫົວເນາະ. ຖ້າວ່າມີອີກເອົາບໍ່? ໂອ້ ເອົາແລ້ວເພິ່ນແຕ່ງກໍໄດ້ເນາະ. ໄກ່ນ້ອຍໂຕໜຶ່ງກໍເອົາແລ້ວວ່າເນາະ. ໂອ້ ເພິ່ນວ່າເອົາໄກ່ 10 ໂຕ ຫອຍ ໄປຫາຂໍໃນບ້ານໃນເມືອງ. ໂອ້ຍ ຢ້ານວ່າໄກ່ນ້ອຍໂຕໜຶ່ງກໍເອົາ. ຄ່າດອງເທົ່າໃດ? ຄ່າດອງ ແຖວນີ້ມັນ ຄ່າດອງ 500,000 ເດ້ ຕູ້ ລ້ານໜຶ່ງເດ້. ໂອ້ ໄດ້ບໍ່? ລ້ານໜຶ່ງກໍຈະໄປຫາພຽງ. ຄ່າດອງໜ້ອຍຢູ່ ແຕ່ວ່າຮີດຫຼາຍແພງເນາະ. ມາຮອບນີ້ລາວເວົ້າເລື່ອງ ຜູ້ເສກຜູ້ສາວເນາະ ຜູ້ສາວເດ້ ຄືຊິໄປງ່າຍມາສະດວກແລ້ວ. ໜາວຫວ່າງໃດ ຫວ່າງໜຶ່ງ ໂອ້ ມັນໜາວອີ່ຫຼີ ບໍ່ໄດ້ມີ ໜາວ ໜາວແຮງບໍ່? ໜາວຊິໄດ້ເມຍມາກອດເດ້ຕິ. ໜາວເລີຍ ຢ່າ ບໍ່ເອົາ ຢາກໄດ້ຜ້າຫົ່ມກາຄົນບໍ່ ພໍ່ຕູ້ກໍໄດ້. ຜ້າຫົ່ມກາຄົນນີ້. ວ່າໄປແບບນີ້ເນາະ ພີ່ນ້ອງເອີຍເນາະ. ຢ່າຫົວກັນໄປ ໂດຍ ໄດ້ອີ່ຫຼີກໍເອົາເນາະ. ໂອ້ ມັນໄດ້ອີ່ຫຼີ ເອົາ ເອົາ ໂອ້ຍ ໂອເຄອີ່ຫຼີ. ເສັງກໍຢອກເກມອີ່ຫຼີເນາະ. ຢອກເກມອີ່ຫຼີ. ເອົາ ຄິດຮອດ ຄິດຮອດ ຄິດເຖິງ ເຫິງບໍ່ໄດ້ມາ. ໂທໄປໃສ່ບ່າວແສນ ໂອ້ຍ ວ່າປັບໂທໄປ ດຽວເຂົາວ່າບໍ່ມີເຂົ້າກິນ ມາຫາເວົ້າເພິ່ນ ເວລາພໍ່ຕຸ້ຍໄປໃສແລ້ວ ວ່າຊິມາມື້ນີ້. ໂອ້ ຖືກຊ່ວງທີ່ວ່າເຮົາເດີນທາງກັນມາຊັ້ນ. ຖືກມື້ເນາະ. ເປັນໄດ ຝັນດີບໍ່ ຄືມາຫາປຸບໂລດມື້ນີ້? ຝັນກໍໄດ້ປາຄືນນີ້ຫາ. ຝັນມາໄດ້ປາ. ປາຫຍັງ ປາໃຫຍ່ຫຼືປານ້ອຍ? ປາທຳມະດາແຫຼະ. ປາທີ່ຫຼາຍໆ ປາຂາວ. ກໍຄືວ່າປາ ກໍເຫັນມັນຈະມາມື້ນີ້ ກໍຖືວ່າເລກປາແລ້ວຊິອອກ. ປາຂາວນີ້ເນຍ ເລກວ່າແຊນ ເດ້ ເປັນເລກຫຍັງຕົວ? ເລກຫອຍກັບເລກເສືອ ເລກກົບ. ຫອຍກັບເລກກົບ. ເພາະວ່າມາມື້ນີ້ເນາະ ມາແບບຖືວ່າໄດ້ເຊີໄພເລີຍມື້ນີ້ເນາະ. ໂດຍ. ວ່າແຊນກໍຈັດຊຸດໃຫຍ່ເລີຍມື້ນີ້. ຖືວ່າໜັກເຕີບເດ້ພີ່ນ້ອງ 50 ໂລ. ໂດຍ ຊິເອົາເຂົ້າໄດ້ຢູ່ບໍ່? ເຂົ້າໄດ້ບໍ່? ເຂົ້າໄດ້ ລູກຊິເອົາເຂົ້າໃຫ້. ພາກັນຫາມເຂົ້າ ໃຫ້ພວກລູກແລ້ວເອົາເຂົ້າ. ຈັກໜ້ອຍກ່ອນບໍ່? ຈັກໜ້ອຍກ່ອນ ຈັ່ງຫາມເຂົ້າ. ມີຫຍັງແດ່ບໍ່ແຊນ ເພິ່ນມາໃຫ້ມື້ນີ້ ພໍ່ຕູ້? ຫຼາຍ. ບັນລະຍາຍເບິ່ງດູ. ບັນລະຍາຍໃຫ້ຟັງດູ. ລຳໄຍ. ແມ່ເອີຍ ໝາກລຳໄຍໃສ? ໝາກອັນນັ້ນ ໝາກກ້ຽງ. ໝາກລຳໄຍ ໝາກກ້ຽງ. ໝາກຊ່າງອັນນີ້ລືມ ບໍ່ຈັກ. ອາໂວກາໂດບໍ່? ແມ່ນໝາກແຕງບໍ່ ສະລີ? ຮະ? ໝາກແຕງຂາວເນາະ. ຂະໜົມ. ແມ່ນບໍ່? ແຕງຍິງບໍ່? ໝາກກ້ຽງ ໝາກແຕງ ໝາກແຕງຊ່າງລະເພິ່ນ ອັນນີ້ໝາກແຕງຄົວ ໝາກແຕງຈິງ ຂອງແທ້ຕົວນັ້ນ. ປາກະປ໋ອງສາມແມ່ຄົວ. ນົມ. ຫຼັກໆເລີຍກໍຄືເຂົ້ານີ້ແຫຼະ. ເວລາກິນເຂົ້າແລ້ວລູກ. ບອກ ໂອ້ຍ ພໍ່ຄິດວ່າຊິເຮັດຕິບເຂົ້າໃຫ້ພາເຮັດເຂົ້າກິນເນາະ. ເຂົ້າກິນ ຊິວ່າຫາຕິບເຂົ້າ ໄດ້ຈັກຕິບແລ້ວນີ້? ເດືອນນີ້ໄດ້ເງິນເທົ່າໃດລະ ເງິນຂາຍຕິບເຂົ້າ? ນີ້ກໍລວມໄປລວມມາເພິ່ນໄດ້ລ້ານໜຶ່ງນະ. ກໍເດືອນນີ້ບໍ່? ບໍ່ ເດືອນກ່ອນ. ເດືອນກ່ອນ. ເດືອນນີ້ຍັງບໍ່ໄດ້ກີບບໍ່? ບໍ່ໄດ້ຂາຍ ບໍ່ໄດ້ເຮັດເລີຍ. ໜ່ວຍເທົ່າໃດຄືວ່າຮອດລ້ານ? ໂອ້ຍ ຈັກເທົ່າໃດນັ້ນແຫຼະ ມັນ 2 ເດືອນ 3 ເດືອນ ຂ້ອຍເວົ້າວ່າໄດ້ລ້ານໜຶ່ງນັ້ນແຫຼະ. ໂຮມກັນນັ້ນແຫຼະ ໄລ່ແຕ່ລະມື້ຫັ້ນ ມື້ໜຶ່ງ ມື້ລະແສນ. ໂອ້ 10 ມື້ກໍລ້ານໜຶ່ງເດ້. ໂດຍ. ພໍບໍ່ເຮັດນີ້ ຄັນວ່າຫວາຍກໍຢູ່ດົງພຸ້ນ ໄປຫາຫວາຍກໍມາຜູ້ໜຶ່ງ. ຫວາຍມາສານຫຍັງຫວາຍ? ຫວາຍມາຫຍິບມັນເດ້. ຫຍິບຕີນບໍ່? ຫຍິບມາຕິບເຂົ້າແຫຼະ. ຫວາຍນະ ມັນຈະຫວາຍ ຕີນມັນກໍເອົາປຸກອັນນີ້. ໂດຍ. ເຂົາກໍບໍ່ເອົາລະ ຂີ້ຫຼ້າຍ. ອໍ ເຂົາຊິໄປເອົາ. ໂດຍ ໂດຍ ໂດຍ. ໄປຊັ້ນແຫຼະ ນີ້ເປັນໄອອາທິດໜຶ່ງສອງອາທິດແລ້ວ. ເມື່ອຍ. ບໍ່ໄດ້ກິນຢາບໍ່ຊະ? ກິນ ກິນຢາຕົວນີ້. ຂະໜາດພວກລູກຍັງຫາກະຟື້ນນີ້. ລູກກໍເປັນໄຂ້ຄືກັນ 3 ມື້ລະ. ທັງໄຂ້ ທັງໄຂ້ ໄຂ້ກໍພໍໄປບໍ່ໄດ້ຢູ່. ໄຂ້ຍັງເຫຼືອແຕ່ໄອກໍເປັນຫວັດດຽວນີ້. ອັນນີ້ນະ ມັນເຢັນເລີຍ ມື້ວານເອົາແຫຼະ ໂຕ ອາກາດ ອາກາດມັນບໍ່ຄືເກົ່າເນາະ. ອາກາດປ່ຽນ. ເປັນໄຂ້ນີ້ແຫຼະ ຈະວ່າໂຕໄປເລີຍ. ໄປເລີຍ ເຮົາວ່າຢ້ານຕາຍ ເຮົາວ່າໄປເລີຍ ໄປຢູ່ມັນດີຢູ່ວ່າ. ໂດຍ. ດີແລ້ວ ເຊົາພຸ້ນບໍ່? ກິນເຊົາ ກິນເຊົາ ໄຂ້ຍັງເປັນເຫຼືອແຕ່ໄອຢູ່ນີ້ນະ. ມັນຈ່ອຍລົງ ຈ່ອຍລົງ ໄອໄປເລີຍ ຈ່ອຍລົງ ກາງຄືນນີ້ນະນີ້ ປ້າ ໄອ. ໂດຍ. ຂະໜາດໄອ. ແລ້ວບໍ່ໄດ້ໄປໃສກໍນີ້ແຫຼະ ຖາກຫຍ້າຢູ່ເຮືອນແຫຼະມື້ນີ້ເນາະ. ໂດຍ. ຢູ່ເຮືອນຢູ່ຊານກໍຖາກຫຍ້າທີນີ້ເທົ່າໜ້ອຍໄປນີ້ແຫຼະ ປະຕູກະ. ມັນຈະພໍເສຍເອົາ ພໍມັນແປນເນາະ ເສຍເອົາເລີຍ. ເສຍຫຍ້າບໍ່? ມີແຕ່ພໍແລ້ວເສຍ. ໃຊ່ດອກ ຝົນບໍ່ຕົກຊ່ວງນີ້ຫຍ້າບໍ່ຄ່ອຍຂຶ້ນມາແລ້ວ ເຮົາເສຍ. ຕົວນັ້ນພໍຈູດເອົາ ເຫັນບໍ່? ລະວັງ ລະວັງເດີ ເຮືອນໃກ້ເຮືອນ. ບໍ່ ຈູດກໍບໍ່ໃຫ້ອັນນັ້ນແລ້ວ ຍາມວ່າມັນສະຫງັດງັດ ຍາມມັນລາມມັນຫຍັງນະ. ເນາະ ນ້ຳກໍຕຽມໄວ້ແລ້ວ ຈູດກໍ ເອີ ບໍ່ມີກໍໝາກ. ກົງນ້ອຍໆ ໝາກເລີຍ. ມາຮອບໜ້າມີແຕ່ສຸກ. ໃຫ້ບັກໄຊພົນໃຫ້ແບ້ກິນໄດ້ສາມເທື່ອແລ້ວ ແບ້ກິນກໍບໍ່ໃຫຍ່ໝົດເລີຍ ແຖວນີ້ແຫຼະ. ເວລາພໍ່ໄປດົງໄປປ່າ ມັນຢູ່ນີ້ກໍໝູ່ກັບຄູ່ນັ້ນ ມັນເປີດປະຕູມັນປະ ໂອ້ ແບ້ເຂົາກິນເນາະ ມັນຊິຮູ້ຈັກຄວາມຊະ ຕໍ່ ຄັນມາໃຫ້ກິນ ໂອ້ຍ ໃຫຍ່ໝົດແລ້ວ. ກິນໝາກແລ້ວ ໝາກມ່ວງຈົນໝາກແລ້ວ ໝາກມ່ວງຕົວນີ້ກະ ໝາກມ່ວງບໍ່? ເອີ ມ່ວງ ຈົນໝາກ ແບ້ບໍ່ຂຶ້ນເລີຍລະ. ໂດຍ. ຈັກແນວມັນຮ້ອນ ຫຼືວ່າມັນເປັນໃດເນາະ. ແບ້ກິນມັນຮ້ອນ. ບ່າວຕ້ອງໃສ່ລາວໄປ ອັນ ບ່າວ ອັນ ນ້ຳຝົນບໍ່? ບ່າວສາຍຝົນ. ໂອ້ຍ ບໍ່ໄດ້ວ່າຕ້ອງໃສ່ເລີຍ. ບໍ່ ບ່າວສາຍຝົນເພິ່ນໄປນອນຈັກມື້ແລ້ວ ໄປເຮັດວຽກ? ຫາກໍໄປຄືນນີ້ ໄປຄືນ. ມື້ແລງນອນຄົນດຽວບໍ່ ມື້ແລງ? ນອນຄົນດຽວ. ລາງເທື່ອກໍໄປເຈົ້າ ລາງເທື່ອ ຈັກມື້ ຈັກມື້ເພິ່ນຈັ່ງຊິມາເຮືອນນັ້ນນະ? ລາງເທື່ອກໍບືນ ລາງເທື່ອກໍມາ ລາງເທື່ອກໍບໍ່ ເວົ້າບໍ່ເປັນນະ. ບາງເທື່ອກໍສອງສາມມື້ບໍ່? ເອີ ລາງເທື່ອກໍຈະມາກໍມີ. ເວົ້າງ່າຍໆກໍອີງຕາມວຽກບໍ່? ເອີ ອີງຕາມວຽກ. ອໍ ແລ້ວໄວກໍມາໄວ. ໂອ້ ດີແລ້ວເນາະ ທີ່ວ່າເພິ່ນຍັງຄິດເຫັນເນາະ ຫຼືວ່າ ອັນທີ່ວ່າຊິຫາເງິນຫາຄຳເນາະ. ແມ່ນ ເພາະວ່າກະຊ່ວງນັ້ນເພິ່ນມາແຕ່ວຽງບໍ່? ເອົາເງິນ 2 ລ້ານມາແຕ່ວຽງ ວ່າໄປໃຫ້ພໍ່ 50 ພັນ. ກໍຕາມນັ້ນ ຄັນວ່າມັນກຸ້ມຕົວເອງ. ເອີ ຄັນໃຫ້ເພິ່ນກຸ້ມຕົວເອງກໍ ເພິ່ນບໍ່ຂໍເງິນພໍ່ກໍດີແລ້ວລະ ບໍ່ຕູ້ເອີຍ. ພໍ່ກໍຮັກແພງລູກເນາະ. ໂດຍ. ພໍ່ກໍບໍ່ໄດ້ວ່າຫຍັງ ເວລາພໍ່ໄດ້ເຫັນວ່າເງິນເຂົາຊ່ວຍໆ ກໍພໍ່ໄດ້ກໍຈົກເອົາແຕ່ສົ່ງໃຫ້ລູກ. ແບ່ງລູກ ແບ່ງໃຫ້ລູກ. ໂດຍ. ໄປໄດ້ຟືນໄຟໄດ້ຊະ ເສຍຫຼາຍບໍ່ແຕ່ລະເດືອນ? ເອີ ເສຍຟືນໄຟ. ເດືອນໜຶ່ງນີ້ ເອົ້າ ແພງທີ່ສຸດສ່ຳໃດ? 50. 50 ພັນ. ສະເພາະໃຕ້ໄຟຊື່ນະ. ເອີ ແຕ່ວ່າຫັ້ນ 20 ປາຍພັນ. ໃຕ້ໄຟ ເປີດພັດລົມແລ້ວນະເນາະ. ເອີ ຊ່ວງນີ້ຍາມໜາວພໍໄດ້ເປີດດອກ. ບໍ່ ບໍ່ມີ. 20 ປາຍພັນ. ອັນນີ້ເຂົາໃຊ້ໃນມໍຊັດນີ້ແຫຼະ. ຍັງບໍ່ມີເງິນໃຫ້ເຂົາ ເຂົາມາຈອບສອງເທື່ອແລ້ວ. ໂດຍ. ຍັງບໍ່ມີເງິນ ແຕ່ວ່າລູກ ແຕ່ວ່າ ລ້ານແປດເດ້. ລ້ານແປດ ໃຫ້ແລ້ວ 7 ແສນແລ້ວ. ອັນແຕ່ວ່າ ລູກເອີຍ ໄປຫາເງິນມາ ຄຳໂຮມໄວ້ແລ້ວ ໃຫ້ເພິ່ນ ແຕ່ວ່າ ຂອງໝູ່ແຕ່ລະເຮືອນເຂົາໃຊ້ ມັນບໍ່ຊອດໂຕ ບໍ່ໃຊ້ ມັນບໍ່ຊອດ ທັນໃໝ່ ເຮັດໄດ້ເຮືອນເນາະ ໃຊ້ກໍໃຊ້ ສົມມຸດສ່ຳເງິນສ່ຳນັ້ນ ຫາໄດ້ແລ້ວຫວາ ແຕ່ວ່າ ຂໍແດ່ເຈົ້າແດ່ ຂໍເປັນສາຍຕິບເຂົ້າໂຮມໃສ່ກັນ. ເງິນເພິ່ນມາໃຫ້ນັ້ນກໍນີ້ 50 ພັນ ຍັງຢູ່ໃນຖົງ. ເອີ ແພງ ເງິນໃຜເອົາໃຫ້? ກູໃສ່ພົນມື້ນັ້ນ. ບໍ່ໃສ່ພົນເພິ່ນໃຫ້. ເອີ ເອົາມາໃຫ້ຕັ້ງແຕ່ວຽງພຸ້ນບໍ່? ບໍ່ ມື້ນັ້ນ ເພິ່ນໄປມື້ນັ້ນ. ເພິ່ນໄປວຽງບໍ່? ເອີ ນີ້ ພໍໄດ້ໃຫ້ພໍ່ໃຫ້ຖົງໃຫ້ຖ່າຍໄວ້ເນາະ. ອັນນີ້ບໍ່ໃສ່ໃຫ້ກິນນີ້. ໄດ້ຕິດຖົງຕິດໄຂ່ ບໍ່ໄດ້ເປພາສານ້ອຍລະວະຕຸ? ບໍ່ ບໍ່. ມີແຕ່ກິນອີ່ມເລີຍ ມີແຕ່ນອນ ຖືວ່າ ນອນຟັງໝໍລຳບໍ່? ດິນພິນພັງຢູ່ເດ້ຕິ. ເຊົ້ານີ້ກໍເປີດອັນກີຕາກໍຮ້ອງເພງຜູ້ດຽວ. ໂອ້ ເຂົາວ່າຄືຄັກອີ່ຫຼີເນາະ ເຂົາວ່າ ດຽວມ່ວນໃຈຕ້ອຍ ຮ້ອງຜູ້ດຽວ. ເຂົາຊວນໄປພຸ້ນ ພໍ່ບໍ່ໄປ ເຂົາກິນເຫຼົ້າ ພໍ່ບໍ່ກິນຢາ. ພໍ່ບໍ່ຢາກກິນເຫຼົ້າ ກໍບອກເຂົາໃຫ້ໄປພຸ້ນ ຕ່ອຍກີຕາໃສ່ພຸ້ນ ໝູ່ເພິ່ນໃຫ້ກິນເຫຼົ້າກິນເບຍ ບໍ່ຂີ້ຄ້ານຊິກິນ. ໂດຍ. ບໍ່ກິນ ຈັ່ງໝູ່ວ່າໃຊ້ເງິນ ໂຕເອງໃຫ້ຊື້ ໂອ້ ເງິນມັນໃຊ້ໄປຊື້ຢາ ເງິນຢູ່ເຮືອນດີກວ່າ ໄປເປັນງານເປັນຫຍັງໄປຊ່ອຍເຂົາກິນ ກິນແລ້ວກໍເມືອ ພໍ. ແລ້ວກໍໄປກິນອັນບຸນໃນນີ້ແຫຼະ ໄປເສຍອັນກະແຈນັ້ນນະ. ຮະ? ກະແຈເຮືອນກໍ ເຮັດໄດ້ບັດນີ້ ງານໃນນີ້ແຫຼະ ງານບຸນ. ບໍ່ໄດ້ເຫັນຢູ່ໃສບັດນີ້? ບໍ່ເຫັນເລີຍ. ເອົ້າ ອັນນີ້ ອັນນີ້ກໍບໍ່ໄດ້ລັອກແລ້ວ ເປີດໄວ້ແລ້ວ. ໄປໃສ ໄປຫັ້ນໄປນີ້ບໍ່ໄດ້ລັອກ? ບໍ່. ເອົ້າ ລັອກບໍ່ໄດ້ເລີຍ ບໍ່ມີກະແຈ. ຄັນວ່າຊິລັອກໄວ້ກໍເຮົາເປີດໄວ້ປ່ອງອຽມຫັ້ນ. ເບິ່ງວ່າບໍ່ໄດ້ ບໍ່ໄດ້ ເອົາ ມັນຊິໄຂເດ້ ບາດເຮົາລັອກໄວ້ທາງໃນບໍ່? ເອີ ເຂົ້າໄປທາງໂປະຢ້ຽມພຸ້ນ ໃຫ້ເອົາທາງ ລັອກໄວ້ທາງໃນ ລັອກໄວ້ໃນເນາະ. ຢ່າເນາະ ໄປຊະເນາະ ມີແຕ່ວ່າຂົນເຄື່ອງເນາະ ບ່າວຄຳ. ແມ່ນແຫຼະ ຂົນເຂົ້າຂົນຫຍັງໃຫ້ພໍ່ຕູ້ລາວກ່ອນ ພີ່ນ້ອງເອີຍ. ເພາະວ່າ ພາກັນເດີນທາງກັບເນາະ ເດີນທາງກັບເດ້ນີ້ ນ້ອງເນາະ ຄ່ຳແລ້ວເນາະ. ຄ່ຳແລ້ວ ເປີດປະຕູເດີ. ບໍ່ລັອກບໍ່ປະຕູນີ້? ບໍ່. ເອີ ອໍ ຄົນລະ 25 ໂລ. ດຽວປົດເກີບກ່ອນ. ບໍ່ຕ່າງກັບເຮືອນບ່າວຄຳເລີຍ ຂີ້ຝຸ່ນກຸ້ມ ທະເລທັງຫົວທັງສອບ. ນີ້ແລ້ວນີ້ ເອີ ຕັ້ງໄວ້ບໍ່? ເອີ ຕັ້ງໄວ້. ມີປາປ໋ອງບໍ່? ໂອ້ ຂອງມັກພໍ່ຕູ້ເດີນີ້ນະ. ທີ່ຂາດບໍ່ໄດ້ຄືນົມ. ມັກ ແນວມັກເລີຍເນາະ. ເອີ ເຊັ່ນນົມນອນ ເຊັ່ນນົມນອນ ກິນນົມນອນວ່າຊັ້ນພໍ່ຕູ້. ໂອ້ ຄັກຫຼາຍ ຄັກຫຼາຍ. ເຮືອນລາວນີ້ຍັງແຕ່ເຮືອນຄົວເນາະ ບໍ່ມີເນາະ. ເດ້ ເຮືອນຄົວພຸ້ນເດ້ ເຮືອນໂຕເກົ່ານີ້. ເອີ ບໍ່ ແມ່ນ ເຮືອນຄົວ. ເອົາຕົວະ ໂອ້ ຕາຍ ເປັນຫຍັງນະ ຂີ້ມູກຍ້ອຍແລ້ວ ພີ່ນ້ອງເອີຍ. ຄ່ຳມາໂລດເນາະ ອາກາດເລີ່ມເຢັນມາແລ້ວ. ອາກາດເລີ່ມເຢັນລົງ. ເອີ ຂີ້ມູກຍ້ອຍແລ້ວ ພີ່ນ້ອງເອີຍ. ເບິດບາດຊິ. ເອີ ເກືອເນາະ ພິກເນາະ. ໂອ້ ສ່ຳຊິກິນບາດນີ້. ໂອ້ຍ ພີ່ນ້ອງເອີຍເນາະ. ໂຕ ເອົາເດີ ເປັນໄດ້ເນາະ. ອໍ ໂຕ ຖືວ່າເບິດຫຼາຍເດືອນເຕີບເນາະ ພໍ່ຕູ້ ບາດນີ້. ໂດຍ. ເບິດແລ້ວ ເດືອນໜຶ່ງສອງເດືອນນະ. ໂດຍ. ເຂົາກິນ ເຂົາກິນ ເກືອໄວ້ພຸ້ນ. ມື້ແລງຊິກິນຫຍັງມື້ແລງນີ້? ກິນໄຂ່ນີ້ແຫຼະ. ຕົ້ມໄຂ່ບໍ່? ໂດຍ. ເອີ ຕົ້ມໄຂ່ໃສ່ມາມ່າ. ໂອ້ ອາຫານມັກເດ້ເນາະ. ໂອ້ ພີ່ນ້ອງເອີຍເນາະ ພໍ່ຕູ້ກໍຍັງຄືເກົ່າ ພີ່ນ້ອງເອີຍເນາະ. ຖືວ່າຮອບຫຼາຍເດືອນ ພີ່ນ້ອງເນາະ ບໍ່ໄດ້ມາຫາຕູ້ໂຈຍ. ແຕ່ຈື່ບໍ່ໄດ້ພຸ້ນນະ ພີ່ນ້ອງເອີຍ. ຈື່ແມ່ນບໍ່ຈະກິນ. ປັດກໍຄືເກົ່າຊ່ວງນີ້ນະ ເພາະວ່າຂີ້ຝຸ່ນນຳທາງ ມັນມາພີ້ເດ້. ມັນປິວ ພີ່ນ້ອງເອີຍເນາະ ເພາະວ່າ ນີ້ເລີຍ ພີ່ນ້ອງເອີຍ ພີ້ ນີ້ທາງ ນີ້ແດງຈັງຊີ້ເບິດເທື່ອນີ້ ພີ່ນ້ອງເອີຍ. ເພາະວ່າຝຸ່ນມັນເຂົ້າມາແລ້ວ ສະນັ້ນຫຍ້າສີຂຽວຍັງເປັນສີອັນແດງຈັງຊີ້ຢູ່. ອັນນີ້ກໍເປັນຫ້ອງບ່າວສາຍຝົນ ພີ່ນ້ອງເອີຍເນາະ. ຫຼືວ່າທາງນ້ອງສາຍຝົນ ພີ່ນ້ອງເອີຍ. ໂຕລາວບໍ່ໄດ້ຢູ່ນະຄັບ ຢູ່ລາວບໍ່ໄດ້ໄປໃສ ກໍເສຍຫຍ້າເຮືອນລະກໍໄດ້. ເພາະວ່າຊ່ວງນີ້ອະນາໄມກໍຊິສະອາດຫູສະອາດຕາຢູ່ເດີ ເພາະວ່າຝົນບໍ່ຕົກຊ່ວງນີ້ ຍາມແລ້ງຊິໄດ້ດົນຢູ່ດອກ. ໂດຍ. ຖ້າວ່າເຮັດຕອນຍາມຝົນນີ້ ໂອ້ຍ ເສຍແລ້ວກໍສອງສາມມື້ກໍຫຍ້າແຕກຂຶ້ນອີກບັດ. ໂດຍ. ຫຍ້າມັນເກີດເດ້. ແລ້ວກໍຄ່ອຍ ແຕ່ວ່າຍາມຝົນເຮົາກໍຕ້ອງຫຍ້າ ເອົາມີດຖາງເອົານະ. ໂດຍ. ແຖວຕໍ່ໜ້າເຮືອນກໍຟ້າໄປຟັນນຳພໍ່ຕູ້ເອີຍ. ຖາງນຳ ທາງໜ້າຕາເຮືອນກໍຖາງນຳ ປ່ອຍມັນແປນ ຢ່າວ່າງູຫ່ຽວເຂົ້າມາພວກເອງເລີຍ. ໂດຍ. ບໍ່ໄດ້ເຫັນໄດ້ຢູ່ນຳຫຍ້າເນາະ. ເອີ ນີ້ແຄ່ນີ້ມັນເຫັນເລື່ອຍໆຢູ່ແຄ່ນີ້. ບໍ່ກໍພໍເສຍແລ້ວ ຢູ່ຄຳນັ້ນ. ໄດ້ໝົດແລ້ວ. ໂດຍ ໂດຍ ໂດຍ. ພະຍາດເດ້. ພີ່ນ້ອງເນາະ ທີມງານເຮົາກະມາເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ລຳລາພາຈາກໄປກ່ອນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພ ລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ຊົດຊ່ອຍເນາະ ທາງຕູ້ໂຈຍເນາະ. ທາງແມ່ເພິ່ນກໍຍັງບໍ່ ທີ່ບໍ່ປະ ຫຼືວ່າຍັງບໍ່ລືມພີ່ນ້ອງເນາະ. ທາງແມ່ເພິ່ນກໍຊົດຊ່ອຍຕັ້ງແຕ່ເລີ່ມພີ່ນ້ອງເນາະ ທາງເຮືອນທາງຊານເນາະ ຂອງທາງພໍ່ຕູ້ໂຈຍພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ. ທາງບ່າວສາລີກະຊິອວຍພອນອວຍໄຊໃຫ້ທາງແມ່ເນາະ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດເງິນຂໍໃຫ້ເງິນ ຄິດທອງຂໍໃຫ້ທອງ ເງິນໄຫຼນອງທອງໄຫຼເຂົ້າເນາະ ເງິນໄຫຼອອກຍາມເຊົ້າໃຫ້ໄຫຼເຂົ້າຍາມແລງເດີແມ່ເດີເນາະ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ອາຍຸໝັ້ນຂວັນຍືນຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ພີ່ນ້ອງເອີຍ ສຽງກໍເລີ່ມແຫບເຂົ້າແຫບເຂົ້າ ພີ່ນ້ອງເອີຍເນາະ. ກໍຍັງເຊົາບໍ່ຄັກ ພີ່ນ້ອງເອີຍເນາະ ແຕ່ວ່າຍັງມີຫວັດ ແລ້ວກໍມີກິເລດເນາະ ອັນຫຍັງ ເສມຫະບໍ່ ພີ່ນ້ອງເນາະ ຢູ່ໃນຄໍ ມັນຍັງສຽງແຫບຢູ່ ພີ່ນ້ອງເນາະ. ອາກາດເຢັນໆນັ້ນ ມູກເລີ່ມຍ້ອຍເລີຍ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ລຳລາໄປກ່ອນເນາະ ຢູ່ດີມີແຮງເດີ ສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສຳບາຍດີ ພີ່ນ້ອງເນາະ ສຳບາຍດີເນາະ.